ເດີນທາງຈາກໃຈກາງເມືອງຫຼວງພະບາງໄປຫາໃຈກາງນະຄອນຫຼວງວຽງຈັນ ດ້ວຍລົດໄຟຟ້າແບບວິທີງ່າຍໆ ແລະ ປະຢັດສຸດໆ ພີ່ນ້ອງ. ເຮັດຈັ່ງໃດ? ມີຂັ້ນຕອນແນວໃດ? ໄປເບິ່ງຄລິບນີ້ນຳກັນເລີຍພີ່ນ້ອງ. ທີ່ຈອງເອົາໄວ້ເປັນແຟນ ຝາກຮັກຂ້າມແດນອາເມລິກາ ຝາກຮັກ. ສະບາຍດີປີໃໝ່ໝົດທຸກຄົນເນາະພີ່ນ້ອງ, ບໍ່ວ່າຈະເປັນຝັ່ງລາວເຮົາ ແລ້ວກະຝັ່ງປະເທດໄທ ແລະ FC ທົ່ວໂລກເລີຍພີ່ນ້ອງ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເວົ້າເລື່ອງການເດີນທາງຈາກເມືອງຫຼວງພະບາງໄປຫານະຄອນຫຼວງວຽງຈັນດ້ວຍລົດໄຟຟ້ານັ້ນເອງພີ່ນ້ອງ. ໂດຍສະເພາະການນັ່ງລົດແທັກຊີ ຫຼືວ່າລົດຕູ້ຮັບເໝົາຈາກໃນຕົວເມືອງຫຼວງພະບາງໄປຫາສະຖານີລົດໄຟ ລາຄາຄ່ອນຂ້າງແພງເນາະ ຖ້າຫາກທ່ານຮັບເໝົາລົດແທັກຊີໄປ ເພາະວ່າສະຖານີລົດໄຟຄ່ອນຂ້າງຢູ່ນອກເມືອງໜ້ອຍໜຶ່ງເນາະ. ສະນັ້ນ ຂ້າພະເຈົ້າຈະແນະນຳແບບງ່າຍໆ ແລະ ປະຢັດສຸດໆເນາະພີ່ນ້ອງເນາະ ໂດຍການນັ່ງລົດປະຈຳສະຖານີລົດໄຟນັ້ນເອງພີ່ນ້ອງ. ເພາະວ່າປົກກະຕິແລ້ວ ລົດປະຈຳສະຖານີລົດໄຟກໍຈະມາເລາະຮັບລູກຄ້າເນາະ ຫຼືວ່າຮັບຜູ້ໂດຍສານຕາມໃຈກາງເມືອງຫຼວງພະບາງ. ສີລົດຈະເປັນແບບນີ້ເລີຍພີ່ນ້ອງ. ຖ້າຫາກວ່າທ່ານຈະໄປສະຖານີລົດໄຟ ເຫັນລົດແບບນີ້ຢູ່ຕາມໃຈກາງເມືອງຫຼວງພະບາງ ແລ້ວຂໍເບີໄວ້ເລີຍພີ່ນ້ອງ ແລ້ວກະໂທຫາວ່າທ່ຽວໃດທ່ານຈະໄປຂຶ້ນລົດໄຟ ແລ້ວກະນັດເຂົາເຈົ້າມາຮັບຢູ່ບ້ານພັກໂຮງແຮມ ຫຼືວ່າຂອບເຂດໃນຕົວເມືອງ ເພິ່ນກໍຈະໄປຮັບເນາະ ໃນລາຄາທີ່ຖືກແສນຖືກພີ່ນ້ອງ. ລາຄາມີແຕ່ 40,000 ກີບເທົ່ານັ້ນເອງ ຈາກໃນໃຈກາງເມືອງຫຼວງພະບາງໄປຫາສະຖານີລົດໄຟຫຼວງພະບາງນັ້ນເອງເນາະ. ແຕ່ກົງກັນຂ້າມ ຖ້າຫາກທ່ານເໝົາລົດຕູ້ທີ່ວ່າບໍ່ເປັນລົດປະຈຳສະຖານີລົດໄຟ ຫຼືວ່າລົດແທັກຊີ ລົດຕຸກໆ ທີ່ບໍ່ແມ່ນລົດປະຈຳສະຖານີລົດໄຟເນາະ ລາຄາອາດຈະຄູນສາມຄູນສີ່ພີ່ນ້ອງ ຢ່າງໜ້ອຍກໍປະມານ 150,000 ກີບເນາະ 150,000 ກີບ ກະເກືອບ 200 ບາດເນາະ ຖ້າຫາກຕີເປັນເງິນບາດ. ສະນັ້ນກະຖືວ່າແພງເນາະ. ແລ້ວອີກຢ່າງ ການມາສະຖານີລົດໄຟ ຢ່າງໜ້ອຍທ່ານຕ້ອງມາຮອດສະຖານີລົດໄຟກ່ອນຖ້ຽວຈະອອກ 40 ນາທີເນາະ ກ່ອນໜ້າ. ຍົກຕົວຢ່າງ ຖ້າຫາກທ່ານຈະເດີນທາງຖ້ຽວ 3 ໂມງແລງ ຫຼືວ່າ 3 ໂມງບ່າຍ ຢ່າງໜ້ອຍທ່ານກໍຕ້ອງມາຮອດສະຖານີລົດໄຟປະມານ 2 ໂມງປາຍ 20 ນາທີເນາະ ເພາະວ່າເພື່ອໃຫ້ຄວາມສະບາຍໃຈເນາະ ໄລຍະທາງມັນໄກໜ້ອຍໜຶ່ງ. ຄັນຖ້າຫາກວ່າມາບໍ່ທັນເວລາ ກົດຂອງສະຖານີລົດໄຟນີ້ ກົດຂອງລົດໄຟນີ້ຖືວ່າສຸດໆເລີຍພີ່ນ້ອງ ມາບໍ່ທັນແລ້ວກະໄປປະເລີຍເນາະ ເພິ່ນຈະບໍ່ລໍຖ້າເດັດຂາດ ແລ້ວກະປີ້ຂອງທ່ານບໍ່ສາມາດໃຊ້ໃນຖ້ຽວຕໍ່ໄປເນາະ ຖືວ່າຖ້ຽວໃດຖ້ຽວນັ້ນ. ຄັນຖ້າຫາກວ່າຕົກລົດ ຫຼືວ່າບໍ່ທັນລົດ ແລ້ວກະຖິ້ມເລີຍ ຖິ້ມລ້າໆນີ້ເນາະ ໄດ້ຊື້ໃໝ່ ຊື້ປີ້ໃໝ່ ສະນັ້ນກໍຈະເສຍເງິນເສຍເວລາໄປພີ່ນ້ອງ. ການເດີນທາງນີ້ກໍຈະງ່າຍໆພີ່ນ້ອງ ງ່າຍດາຍເນາະ ຂຶ້ນລົດໄຟປຶບ ລົດຈະຈອດແບບສັ້ນໆເນາະພີ່ນ້ອງເນາະ. ຖ້າຫາກວ່າລົດເດີນທາງມາ ບໍ່ວ່າຈະເປັນທາງໃຕ້ ຫຼືວ່າທາງເໜືອ ກໍຈະຈອດແບບສັ້ນໆເນາະ ຈອດໃນໄລຍະສັ້ນ ບໍ່ເກີນ 4-5 ນາທີ ແລ້ວກໍອອກແລ້ວເນາະ. ສະນັ້ນຂໍໃຫ້ໄດ້ຂຶ້ນລົດກ່ອນ ກະເປົາຈຶ່ງຊອກບ່ອນໄວ້ເນາະ ຂຶ້ນລົດກ່ອນ ກະເປົາ ຫຼືວ່າບ່ອນນັ່ງຈຶ່ງຊອກຕາມຫຼັງ. ລົດຄວາມໄວສູງນີ້ຈະຈອດແຕ່ສະຖານີໃຫຍ່ໆເນາະ ໂດຍສະເພາະຕົວຢ່າງວ່າອອກຈາກຫຼວງພະບາງໄປນະຄອນຫຼວງວຽງຈັນ ກໍຈະຈອດແຕ່ວັງວຽງເນາະ ຫຼືວ່າຈະອອກບໍ່ເຕັນມາ ກໍຈະມາຈອດຢູ່ແຕ່ນາເຕີຍ, ອຸດົມໄຊ, ຫຼວງພະບາງ, ວັງວຽງ ແລ້ວກະປາຍທາງຄືນະຄອນຫຼວງວຽງຈັນເນາະ. ຂີ່ ຈາກນະຄອນຫຼວງພະບາງໄປຫາວັງວຽງ ສ່ວນໃຫຍ່ກໍຈະບໍ່ມີການຈອດ. ມັນຈະມີບາງຖ້ຽວເນາະ ທີ່ວ່າຕ້ອງໄດ້ຈອດລໍຖ້າລົດສວນທາງມາອີກທາງເນາະ. ລໍຖ້າ ປົກກະຕິແລ້ວກໍຈະລໍຖ້າປະມານ 10 ປາຍນາທີນີ້ບາງຄັ້ງເນາະ ເພາະວ່າມັນຈະເປັນເສັ້ນທາງເລນດຽວເນາະ ເປັນ one track ສະນັ້ນຕ້ອງໄດ້ລໍຖ້າລົດສວນທາງມາອີກທາງ. ແລ້ວໄປຈອດເອົາຜູ້ໂດຍສານແທ້ໆຢູ່ວັງວຽງນີ້ກໍໃຊ້ເວລາແຕ່ 4 ຫຼື 5 ນາທີນີ້ເນາະ ກະຖືວ່າເປັນປົກກະຕິ. ການຈອດເອົາຜູ້ໂດຍສານ ຫຼືວ່າເອົາຜູ້ໂດຍສານລົງໃນສະຖານີຕ່າງໆ ກໍຈະຈອດແບບສັ້ນໆເນາະ ນອກຈາກວ່າລໍຖ້າລົດສວນທາງມາອີກທາງຫັ້ນ ຈະໃຊ້ເວລາດົນໜ້ອຍໜຶ່ງ ກະ 10 ປາຍນາທີບາງຄັ້ງເນາະ ບາງຄັ້ງກໍເກືອບຮອດ 20 ນາທີ. ອັນນັ້ນກໍຖືວ່າເຮັດໃຫ້ເສຍເວລາໄປໜ້ອຍໜຶ່ງເນາະ. ປົກກະຕິແລ້ວການເດີນທາງຈາກຫຼວງພະບາງໄປຫານະຄອນຫຼວງວຽງຈັນ ໂດຍບໍ່ມີການຈອດ ໃຊ້ເວລາແຕ່ 2 ຊົ່ວໂມງນະ ແຕ່ວ່າຕອນນີ້ເພິ່ນເພີ່ມຖ້ຽວເຂົ້າມາ ກໍເລີຍວ່າບາງຄັ້ງບາງຄາວຕ້ອງໄດ້ຈອດລໍຖ້າລົດສວນທາງມາ ກໍຈະໃຊ້ເວລາຢູ່ປະມານ 2 ຊົ່ວໂມງເຄິ່ງເນາະ ປະມານນັ້ນແຫຼະ ຈາກຫຼວງພະບາງຫານະຄອນຫຼວງວຽງຈັນ ໃຊ້ເວລາ 2 ຊົ່ວໂມງເຄິ່ງ. ກະຖືວ່າສະດວກສະບາຍເນາະ ທຽບໃສ່ການຂີ່ລົດເມ ນັ່ງລົດເມນີ້ກະເກືອບ 10 ຊົ່ວໂມງພີ່ນ້ອງ ຕາມເສັ້ນທາງທີ່ວ່າບໍ່ຢາກດີປານໃດຫັ້ນແຫຼະເນາະ ໂດຍສະເພາະຫຼວງພະບາງຫາວັງວຽງ ບໍ່ຢາກດີ ເພາະວ່າວັງວຽງຫາວຽງຈັນນີ້ມີທາງດ່ວນ ກະສະບາຍໜ້ອຍໜຶ່ງເນາະ. ຄັນຖ້າຫາກວ່າຈະຂີ່ຍົນ ຫຼືວ່ານັ່ງເຄື່ອງບິນເນາະ ກະລາຄາກໍອາດຈະແຕກຕ່າງກັນຫຼາຍພໍສົມຄວນ ທຽບໃສ່ລາຄາລົດໄຟ. ຕອນນີ້ລາຄາລົດໄຟຄວາມໄວສູງນີ້ມີຖືກຢູ່ 300,000 ປາຍ ທີ່ວ່າເພິ່ນຂຶ້ນຫວ່າງແລ້ວນີ້ເນາະ 300,000 ປາຍກີບ ມາບວກໃສ່ຄ່າໂດຍສານ ຫຼືວ່າແທັກຊີຈາກໃນເມືອງມາຫາສະຖານີ ແລ້ວກະປາຍທາງຈາກສະຖານີເຂົ້າໄປໃນຕົວວຽງຈັນ ກະລາວໆ ລວມທັງໝົດກະລາວໆປະມານບໍ່ຮອດ 400,000 ຊ້ຳເນາະ ກະຖືວ່າຖືກສົມຄວນ ທຽບໃສ່ເຄື່ອງບິນເນາະ. ກະຜ່ານໄປເນາະ 2 ຊົ່ວໂມງພີ່ນ້ອງ ກະຖືວ່າຮອດນະຄອນຫຼວງວຽງຈັນເນາະ 2 ຊົ່ວໂມງເຄິ່ງ ບໍ່ແມ່ນ 2 ຊົ່ວໂມງ. ອັນນີ້ຖືວ່າເປັນສະຖານີນະຄອນຫຼວງວຽງຈັນ. ສິ່ງສຳຄັນທີ່ສຸດເນາະ ຄືຂ້າພະເຈົ້າເຄີຍເວົ້າໄປຄລິບກ່ອນໆໜ້າຫັ້ນພີ່ນ້ອງ ເວົ້າເລື່ອງປີ້ໂດຍສານເນາະ ປີ້ລົດໄຟນັ້ນເອງ ຢ່າເສຍເດັດຂາດ ເພາະວ່າຂ້າພະເຈົ້າກໍເຫັນມາຫຼາຍຄົນເນາະ ທີ່ວ່າເຮັດປີ້ເສຍ ລາວໄດ້ຊື້ປີ້ໃໝ່ເນາະ ເພາະວ່າເພິ່ນຈະມີການກວດກາຢູ່ໃນລົດ ຕອນນັ່ງລົດມາຫັ້ນ ແລ້ວກະບາດຊິອອກສະຖານີເນາະ ຢູ່ປາຍທາງນັ້ນ ເພິ່ນກໍຈະມີການກວດກາເນາະ. ຕອນນີ້ເຮົາສາມາດຈອງປີ້ໄດ້ທາງອອນລາຍເນາະ ອັນນີ້ກໍຖືວ່າເປັນໃຊ້ QR ຈາກທາງໂທລະສັບເລີຍພີ່ນ້ອງ. ແຕ່ວ່າໂຕນີ້ມັນຈະສຳບາຍກ່ອນເນາະ ຈະບໍ່ເສຍ ນອກຈາກເຮົາເສຍໂທລະສັບ. ຄັນເປັນປີ້ຫັ້ນ ບາງຄັ້ງປີ້ເຮົາເສຍ ມັນກໍຕ້ອງໄດ້ຊື້ໃໝ່ແນ່ນອນເນາະ. ກະເປັນຂັ້ນຕອນສະດວກສະບາຍຂຶ້ນມາຕື່ມ. ແລ້ວບາດນີ້ຫຼັງຈາກມາຮອດສະຖານີນະຄອນຫຼວງວຽງຈັນ ເພື່ອຈະເຂົ້າໄປໃນນະຄອນຫຼວງວຽງຈັນເນາະ ເຮົາຕ້ອງໄດ້ນັ່ງລົດແທັກຊີ ລົດຕຸກໆ ຫຼືວ່າລົດເມເຂົ້າໄປໃນເມືອງນະຄອນຫຼວງວຽງຈັນຕໍ່ເນາະພີ່ນ້ອງເນາະ. ແຕ່ວ່າກໍຈະມີໃຫ້ທ່ານເລືອກຫຼາຍຢູ່ເນາະ ກໍແລ້ວແຕ່ທ່ານຈະໄປໃສ. ຄັນຖ້າຫາກວ່າເປັນລົດຕຸກໆ ຫຼືວ່າລົດຕູ້ຮັບເໝົາ ກໍອາດຈະແພງລາຄາກໍໄດ້. ແຕ່ວ່າຄັນຖ້າຫາກທ່ານຈະໄປລົງທີ່ ບໍ່ວ່າຈະເປັນສະຖານີລົດເມສາຍໃຕ້ ຂົວມິດຕະພາບລາວໄທ ຕະຫຼາດເຊົ້າ ຫຼືວ່າຕາມເສັ້ນທາງຈາກນີ້ໄປຫາຕະຫຼາດເຊົ້າເນາະ ທ່ານກໍສາມາດແວ່ໄດ້ຕະຫຼອດທາງພີ່ນ້ອງ ລາຄາຖືກໆເນາະ. ສະນັ້ນມື້ນີ້ຂ້າພະເຈົ້າຈະໄປລົງທີ່ປະຕູໄຊ. ສະນັ້ນເຮົາຈະນັ່ງລົດເມ ສາຍນີ້ເນາະ ສາຍ 103 ນີ້ພີ່ນ້ອງ ສາຍຕະຫຼາດເຊົ້າເນາະ ປາຍທາງກໍຄືຕະຫຼາດເຊົ້າ ລາຄາມີແຕ່ 25,000 ກີບນັ້ນເອງພີ່ນ້ອງ ຖືວ່າຖືກເນາະ ຖືກຫຼາຍ 25,000 ກີບ. ແລ້ວທ່ານຍັງສາມາດໃຫ້ລົດເມນີ້ຈອດໄດ້ຕະຫຼອດທາງເລີຍເນາະ ຕາມເສັ້ນທາງທີ່ວ່າລົດເມແລ່ນໄປ ແຕ່ວ່າປາຍທາງກໍຄືເວົ້າໄປຫັ້ນເນາະ ຢູ່ທີ່ຕະຫຼາດເຊົ້ານັ້ນເອງ ກໍຖືວ່າເປັນໃຈກາງນະຄອນຫຼວງວຽງຈັນເລີຍພີ່ນ້ອງ. ແລ້ວບາດນັ້ນຖ້າທ່ານຈະໄປບ່ອນອື່ນໆຕໍ່ ແລ້ວຈຶ່ງເອົາລົດຕຸກໆ ຫຼືລົດແທັກຊີໄປຕໍ່ ມັນກໍຈະສະດວກສະບາຍ ແລ້ວກໍລາຄາຖືກຂຶ້ນຕື່ມ ບໍ່ແມ່ນງ່າຍພີ່ນ້ອງ. ກະຊິປະມານນີ້ແຫຼະເນາະພີ່ນ້ອງເນາະ ການຂີ່ລົດໄຟເນາະ ຈາກຫຼວງພະບາງຫານະຄອນຫຼວງວຽງຈັນ ແບບງ່າຍໆແບບນີ້ເລີຍພີ່ນ້ອງ. ຖ້າຫາກທ່ານໃດຍັງບໍ່ທັນຮູ້ວ່າຈະເຮັດຈັ່ງໃດໄປຈັ່ງໃດເນາະ ກໍຄືເອົາຕາມນີ້ເລີຍພີ່ນ້ອງ. ລົດນີ້ກໍຈະມີຢູ່ທຸກໆວັນເລີຍນະ ບໍ່ເວັ້ນວັນພະ ບໍ່ລະວັນສິນ ກໍຖືວ່າລຽບຮ້ອຍເນາະ. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບອົກຂອບໃຈທີ່ຕິດຕາມຮັບຊົມຊ່ອງເຮົາມາໂດຍຕະຫຼອດ. ຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ. ຝາກຮັກຝາກໃຈ ຝາກໄປຕາມລົມ ເຖິງແມ່ຕາຄົມສາວລາວຕ່າງແດນ ຜູ້ຍິງຊື່ສອງ ທີ່ຈອງເອົາໄວ້ເປັນແຟນ ຝາກຮັກຂ້າມແດນອາເມລິກາ. ຝາກຮັກຂ້າມຟ້າມາຫາຄົນດີ ທຸກໆນາທີອ້າຍປາດຖະໜາ ເຖິງຢູ່ຫ່າງກັນ ຕ່າງກັນຄົນລະເວລາ ແຕ່ໃຈຫ່ວງຫາຢູ່ທຸກນາທີ ຮັກສາວລາວອາເມລິກາ ໃຫ້ໂລກລືຊາ ວ່າອ້າຍຮັກນ້ອງອີ່ຫຼີ. ຄົນລາວຄົນມີນ້ຳໃຈ ຮັກໃຜຈິງໃຈເຕັມທີ່ ຮັກແລ້ວບໍ່ມີວົນວຽນປ່ຽນໄປ. ເປັນບຸນນຳພາ ໄດ້ມາພົບນ້ອງ ໂອ້ ຄົນຊື່ສອງ ນ້ອງຢູ່ແດນໄກ ຫາກຟ້າບໍ່ປິນ ແຜ່ນດິນນັ້ນບໍ່ສະຫຼາຍ ຈະຮັກບໍ່ຄາຍຊົ່ວນິ